ແນວໂຫດຮັກກໍໄດ້ ຄັນໃສ່ບວຍກໍເຖິງແຖວນີ້. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນເຊົ້າໆ ພີ່ນ້ອງ ຢູ່ເຕົາຖ່ານພີ່ນ້ອງ ມື້ນີ້ກໍໄດ້ຢູ່ແຕ່ເຊົ້າເລີຍ ເພາະວ່າມື້ວານນີ້ກະເດິກເຕີບແລ້ວພີ່ນ້ອງ ເມືອເຮືອນແລ້ວພາກັນເມືອຕົ້ມເຫັດປະໄວ້ ແລ້ວກະອອກມານອນເຝົ້າຖ່ານຢູ່ພີ້ ກະບໍ່ທັນໄດ້ກຽມບ່ອນນອນຫຍັງດອກ ກະພໍດີໄປນອນຢູ່ທາງເຮືອນເອື້ອຍສາ ເກີຍງືບບ່ອນເພິ່ນຕໍ່ອອກມາທາງໜ້ານະ ກະມີແຕ່ໂທບອກເພິ່ນວ່າຊິນອນຢູ່ນີ້ເດີ ທັນໄດ້ຫາບ່ອນນອນ ຈູດຖ່ານແລ້ວກະໄດ້ ທັນໄດ້ມ້ຽນເຮືອນແຖວນີ້ກະໄດ້ປັດຊ້ຳ ຢ້ານມີແມງງອດມີຂີ້ເຂັບກະເລີຍບໍ່ຂຶ້ນ ວ່າຊິປັດມື້ນີ້ແຫຼະພີ່ນ້ອງ. ມານອນເຝົ້າຖ່ານ ພວກຄວັນກຸ້ມໆ ຕາລຸມາມື້ຄືນນີ້ ປາດ ແຕ່ວ່າວານນີ້ມັນລຸກະທຳມະດາ ມາມື້ຄືນນີ້ວ່າຂາດເຄິ່ງເບິດ ໂອ້ ບັກໃຫຍ່ໜຶ່ງ ລຸເຕັມເບິດເລີຍ ໄຟລຸກທຶນໆ ເປັນຂີ້ເຖົ້າລະຂ້າງໜຶ່ງ. ມີແຕ່ຊິໄປຫາຫົດນ້ຳຕອນເຊົ້າໄວ້ພີ່ນ້ອງ ເພາະວ່າສວາຍມາແລ້ວ ແດດອອກແລ້ວມັນເມື່ອຍ ມັນຮ້ອນ ຊິໄປຫົດໄວ້ແຕ່ເຊົ້ານີ້. ຊິໄດ້ຍິນແຕ່ສຽງພິນເພິ່ນ ສຽງຕູ້ເພິ່ນງະ ເຮັດບຸນຊ່ວງນີ້ ເປັນບຸນໃຫຍ່ ບຸນບັ້ງໄຟແຫຼະພີ່ນ້ອງ. ຜູ້ທາງນາກາແມ່ເຖົ້າເພິ່ນຕັດຟືນລົງເຕົາຢູ່ ແມ່ເຖົ້າຄຳ ຢູ່ຄົນລະຟາກໜອງພຸ້ນ ຟັນປົກໆໆຢູ່ ລາວກໍລຸກຟັນແຕ່ເຊົ້າ ມັນຈັ່ງບໍ່ຮ້ອນ. ເຫັນລູກຕອກຫຼັກເຕົາແຕ່ເດິກພຸ້ນ. ໄປຫາຫົດຖ່ານກ່ອນບາດນີ້ ເອົາຄຸກ່ອນ ຄຸຢູ່ພຸ້ນ ຖືກະຖັງມາແຕ່ເຮືອນ. ຄວັນກຸ້ມໆ ແລ້ວຖ່ານ ແຖວນີ້ກະຈູດເບິດລະ ມື້ວານນີ້ມີແຕ່ກະສອບ ເພາະວ່າກະສອບເອົາຂີ້ເລື່ອຍມາຖົມຖ່ານ ຈູດມື້ຄືນນີ້ພໍດີແປນ. ຄວັນກຸ້ມໆ. ຄາຍແຕ່ມັນບໍ່ລຸ ລຸແຕ່ມື້ຄືນນີ້ ແລ້ວເຮົາມາຫົດນ້ຳມາຕົບໄວ້ ແລ້ວກະໄຄແດ່ ຄວັນກະບໍ່ອອກຕາມບ່ອນເຈາະໄວ້ຈັກດີເລີຍ ມີແຕ່ອອກທາງເທິງ ອັດບໍ່ຢູ່. ໝາຍຄວັນກຸ້ມໆ ກະຖັງເຮົາກະໄດ້ ຢູ່ຄືເກົ່າ. ແນວໂຫດຮັກກະໄດ້ ຄັນໃສ່ບວຍກະເຖິງແຖວນີ້ ບວຍຫົດ ມັນສູງເກີນຄົນລະ ເຮັດຈັ່ງຊີ້ນະ ຄັນກວ້າງມັນຫົດບໍ່ໄດ້ ກະເລີຍໄດ້ໃສ່ບວຍຫົດເອົາ. ຫົດເອົາແຕ່ເຊົ້າ ສວາຍມາລະມັນຮ້ອນ ຫົດບໍ່ໄດ້. ດແລ້ວຈັ່ງຫາສ້ານມາຕີໃຫ້ມັນແຈບຕາມຫຼັງ. ໂອ້ ແມ່ເຖົ້າຍ່າງມາຫຼິ້ນນຳ. ກອງພື້ນບໍ່ແມ່ເຖົ້າ? ກອງພື້ນບໍ່ເຈົ້ານະ? ເຫັນຕອກຫຼັກເປ່ງໆເຫືອ. ຂອງເຮົານະ ຈູດແລ້ວ ບ່ອນຮູບ່ອນເຈາະໄວ້ນະ ບໍ່ໄດ້ໄປນຳ ມັນອັດທາງເທິງບໍ່ໄດ້ ຄວັນຂຶ້ນທາງເທິງ ອຸກະລຸກຢູ່. ມັນມີລົງຫຼຸມບໍ່? ຮູມັນບໍ່ລົງຫຼຸມ. ເຈົ້າກໍຂວາດຫຼຸມ ເຈາະຮູກວ້າງໆນັ້ນໄປຫຼຸມ ທາງລຸ່ມມັນນະ. ເອົາເຊນນີ້ກໍເຈາະໃຫ້ມັນກວ້າງນະ ລົດໄຖ. ໃຫ້ໄຟລາມເຂົາ ຕັ້ງເທື່ອໜ້າກ່ອນ ຕີ ລົງມາມັນກໍຟື້ນມາ ຫົດໃຫ້ມັນອັນນັ້ນຊະກ່ອນ. ມັນຫາກໄໝ້ຢູ່ດອກເດ້ ມັນເລີ່ມໂຍງໄປລະ ກໍໄໝ້ ແຕ່ວ່າມັນຫາກຄວັນຂຶ້ນທາງເທິງຊື່ໆ ມັນເປັນຂີ້ເລື່ອຍເດ້ ເຮົາໃສ່ຂີ້ເລື່ອຍຫຼາຍ. ຕີໃສ່ໃນຕີນບໍ່? ສາຍພຸ້ນແຫຼະ ເພື່ອຫາເຫັດເດ້. ເອົາມາຕີຂຶ້ນອັນນັ້ນ ຊິຊວນໄປເອົາພື້ນນີ້. ມາແລ້ວຊິກອງໃຫ້ມັນແລ້ວໃສ່ ໄປຫາເຫັດ. ບໍ່ແມ່ນຊວນເຂົາປານາງໄປນຳບໍ່? ຈັ່ງໃດ ໄປກັບເຂົາປານາງ ເຂົາເອື້ອຍໃຫຍ່ ແລ້ວກໍ ເຫັດໃກ້ໆເຮືອນເອື້ອຍເຮົານະ ມັນແປດໆໜຶ່ງແຖວນັ້ນນະ ມັນມີປ່າວິກໃນຫັ້ນແປດ. ເອົາມານີ້ລະຊິຊີນພື້ນນ້ອຍນີ້ ຊື່ຄືທຳອິດດອກ ແມ່ເຖົ້າຕັດຫັ້ນ ຊີນແຄມຫັ້ນ ແລ້ວກໍຊິຖົມແລ້ວຊັ້ນດອກ. ໃຫ້ມັນປຽກໆໄວ້ ຈັ່ງບໍ່ໄດ້ຫົດຕອນທ່ຽງ ສຳບາຍ. ຍັງແຕ່ທາງຂ້າງ ຕົກໃຫ້ມັນແຈບໄວ້ກ່ອນບາດນີ້ ຈັ່ງບໍ່ລຸເລີຍ. ໂຍບລົງຫຼາຍເຕີບ ຄືໄໝ້ເບິດລະ. ເຮົາບໍ່ຕົບມັນກໍຊິລັກລຸ ບໍ່ມັນບາງ. ແຕ່ເຮົາຕົບໄປແລ້ວເຮົາຊິເຫັນບໍ່ມັນບາງ ມັນຊິລຸກ່ອນ ລຸແລ້ວ ມັນບາງໆ ມັນຕຽມຊິລຸ ແຕ່ວ່າມັນທັນໄດ້ລຸ. ຂຸດແລ້ວບໍ່? ຮະ? ກຳລັງໂຍກ ກຳລັງໂຍກ ທັນໄດ້ເຈາະ ຍັງຊິເຈາະໃຫ້ມັນອອກ. ມັນກະລຸກນີ້ ເອີ ມັນກະໂຍກລົງລະ ມັນກະໂຍກນີ້ ຕະກີ້ມັນສູງເທິງ ໄມ້ ໄມ້ຢູ່ ຕ່າງແຕ່ວ່າຄວັນມັນບໍ່ອອກ ມັນອອກໄດ້ຍາກ ອອກມັນກໍໄໝ້ຢູ່ນະ ມັນອອກມັນກໍໄໝ້ຢູ່ ໄໝ້ຕາຍທັງເວດ ຄ່ອຍຈະເວົ້າເດີ ເຕົາມັນມີໄມ້ຢູ່ນີ້ນະ ເອາະຢູ່ແຕ່ລຸມ ມັນແລະເພິ່ນມີໄມ້. ເຮົານະ ທັນໄດ້ຫົດຮອດນ້ຳ ທັນໄດ້ຕົບຫຍັງ ເຮົາຈູດກ່ອນ ເຮົາເມື່ອຍເດ້ ຈູດເລີຍ ຖ້າຢາກມາຕົບນຳດັງອັນນີ້ນະນີ້ ລຸ ຄືວານນີ້ ບໍ່ໄດ້ຕົບ ມັນມາແລ້ວລຸ ໂຮກໃຫຍ່ກວ່າໂປ່ງອີກ. ຊ່າງມັນວ່າ ຊ່າງໃຫ້ໄຟຕິດໄປເລີຍ. ໂປ່ງຢູ່ເທິງກະປະ. ປະເອີ້ນໄມ້ແຫຼະ. ຂັບໄດ້ບໍ່ລົດໄຖນັ້ນ? ຮະ? ບໍ່ ເຢຊູໄປເອົາຟືນ ຂັບໄດ້ບໍ່? ກໍໄດ້ຢູ່ແຫຼະ. ໄດ້ຢູ່ບໍ່? ເອົາລົດໃຫຍ່ບຸນນີ້ໄດ້. ຄືເອົາໄປ. ຄືເຈົ້າໄປເອົາ. ມັນຢູ່ລະຫວ່າງໃດ? ຢູ່ລະຫວ່າງໃດ? ດຽວຂ້ອຍກໍຊິໄປນຳ. ແກ່ເຮືອນບໍ່ເພັດນັ້ນ ແກ່ນັ້ນ ຄົນມາຫັ້ນ ເຮົາເຮືອນບໍ່ເພັດນີ້. ຮອນເຈົ້າເຂົາແກ່ຫະ? ເຮົາແກ່ຫັ້ນ ແກ່ເຮືອນບໍ່ເພັດນັ້ນ. ຈັກໜ້ອຍ ໄດ້ຈັກໜ້ອຍແລ້ວເຮົາສົມບົດຖ່ານ ເຈາະຮູຖ່ານແລ້ວ. ເຈາະຮູຖ່ານແລ້ວ ແລ້ວໄປໂຊເດີ. ລົດນາຍບຸນ ນາຍບຸນເດີ ເອົາໄປໃນລົດຂ້ອຍຫັ້ນ ໃຫ້ເພິ່ນຂັບ. ແລ້ວໄປໂຊນະ ແກ່ຫັ້ນ ເຮືອແຄມຫັ້ນກໍມີອີກ ເຮືອແຄມເຮົາຢູ່ຫັ້ນເດ້ ອັນນັ້ນກໍເອົາມາແປະຢູ່ແຕ່ພັງຫັ້ນເດ້. ຫົດ ລາວກໍຍັງຊິຫົດຢູ່ແຖວຕີນແຖວຫຍັງ. ຕົບດຸ ຕົບໃຫ້ ແມ່ເຖົ້າເພິ່ນຍ່າງມາຫາໃຫ້ໄປຂັບລົດໄປແກ່ຟືນໃຫ້ ທາງເຮືອນໃໝ່ເພິ່ນລະ ເພິ່ນກະທ່ຽວມາຫາຢູ່ ແຕ່ວ່າຊ່ວງໜຶ່ງບໍ່ເກັ່ງບໍ່ສຳບາຍ ກໍເລີຍບໍ່ໄດ້ໄປເອົາໃຫ້ເພິ່ນ ກະຊິອັນນັ້ນ ໄປຂັບເອົາລົດປ້າບຸນລະໄປສາຍຈັກໜ້ອຍພີ່ນ້ອງ ເພິ່ນມາຫາຫຼາຍເທື່ອລະ ເຊົ້ານີ້ກໍຍັງທ່ຽວມາຫາ ມື້ກ່ອນຫັ້ນບໍ່ເກັ່ງໄຂ້ ເພິ່ນກໍບໍ່ມີຜູ້ໄປເອົາໃຫ້ ມັນໄກ ແຕ່ເຮືອນເພິ່ນພຸ້ນ ເພິ່ນເມືອພຸ້ນແລ້ວເພິ່ນກໍຕັດເລີຍ ເພິ່ນກໍຈ່າຍຄ່ານ້ຳມົກນ້ຳມັນໃຫ້ເຂົາເຈົ້າ ຄ່າລົດເພິ່ນ ເພິ່ນຢືມລົດປ້າບຸນໄປ ຂາດແຕ່ຄົນຂັບ ມີແຕ່ສາຍໆພຸ້ນລະຈັ່ງຊິໄປແກ່ໃຫ້ເພິ່ນ ອັດຖ່ານຕົບຖ່ານໃຫ້ມັນແລ້ວເບິດກ່ອນ ຫົດຈັບເຈືອບໍ່ໃຫ້ມັນລຸ ເວລາໄປມັນຈັ່ງສຳບາຍໃຈ ຢ້ານມັນລຸ ລຸມານີ້ເປັນຂີ້ເຖົ້າເບິດລະ. ຫົດຂ້າງມັນໄວ້ອີກກ່ອນຈັກໜ້ອຍໜຶ່ງ ເອົາໄວ້ເວລາເຮົາສ້ານຂຶ້ນໃສ່ ສ້ານແຖວຂ້າງມັນນຳ ມັນກະປຽກແດ່ ມັນກະຊິບໍ່ໄດ້ຫົດຫຼາຍເທື່ອ ເວລາເຮົາຂຶ້ນໄປຫົດມັນຈັ່ງຊຸ່ມຢູ່ແລ້ວ. ຫອບເບິດພີ່ນ້ອງເອີຍ ເພື່ອເອົາຂຶ້ນມາຈາກໜອງ ໄປຫິ້ວຮອດ ທຳອິດກະເບົາຢູ່ ຫິ້ວໄປຫິ້ວມາໜັກຂຶ້ນ ໜັກຂຶ້ນ ມັນຫຼາຍ ຫຼາຍຖ້ຽວ. ໂອ້ ແຕ່ທາງຂ້າງນີ້ມັນແຫຼະ ທາງຫຼັງທາງພຸ້ນ. ກົດຂ້າງມັນໄວ້. ເອີ ຫົດລະຫົດໃຫ້ມັນອ້ອມຕາໄວ້ຊະ. ພໍແລ້ວບາດນີ້ ແລ້ວລະ ມີແຕ່ປະໄວ້ ບໍ່ປ່ອຍແຮງປານໃດ ເພາະວ່າມັນເປັນໄມ້ເກົ່າ ຢ້ານມັນໄໝ້ໄວໂພດ. ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ໂດຍ ຈັ່ງໃດກໍຝາກຕິດຕາມ ຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ບ່າວເກັ່ງແດ່ເດີ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.